ຊິມາແກ້ບົດຝຶກຫັດ ຄືບ້ານກ່ຽວກັບແຫວນກົງເນາະ, ເຊິ່ງວ່າໃນກໍລະນີແມ່ນແຫວນກົງຫຼຸບເນາະ. ເຮົາມີວັດຖຸ AB ວັດຖຸ AB ນີ້ໃຫຍ່ກວ່າລັດສະໝີເນາະ, ລັດສະໝີ C ເຊິ່ງວ່າສິ່ງທີ່ເພິ່ນຢາກຮູ້ກໍຄືເພິ່ນຢາກຮູ້ວ່າເມື່ອມີວັດຖຸ AB ແລ້ວ ທີ່ວ່າຢູ່ໜ້າແວ່ນເນາະ ໃຫຍ່ກວ່າລັດສະໝີ C ຕົວນີ້ ແລ້ວເຮົາຈະໄດ້ໄລຍະຮູບແມ່ນເທົ່າໃດເນາະ ຫຼືວ່າຢູ່ໃສເນາະ. ກໍລະນີເຮົາມີວັດຖຸ AB ເນາະ, ຂັ້ນຕອນທຳອິດກໍຄືວ່າເຮົາຈະສາຍລັດສະໝີແສງ, ລັດສະໝີແສງຮອດຈາກວັດຖຸ B ຕົວນີ້ເຂົ້າຫາແວ່ນໂດຍຂະໜານກັບແກນຕົ້ນ ແລ້ວມັນຈະໄດ້ເກີດລັດສະໝີແສງສະທ້ອນກັບຄືນມາຜ່ານຈຸດສຸມ S ຜ່ານຈຸດສຸມ S ນີ້ເນາະ. ສອງ ແມ່ນເຮົາຈະຂີດລັດສະໝີແສງຈາກວັດຖຸ A ຕົວນີ້ຫາແວ່ນ ຂະໜານກັບແກນຕົ້ນຄືເກົ່າເນາະ, ແລ້ວເຮັດໃຫ້ເກີດລັດສະໝີແສງສະທ້ອນກັບຄືນມາຜ່ານຈຸດສຸມ S ເນາະ. ສາມ ເຮົາຈະຂີດລັດສະໝີແສງຈາກວັດຖຸ B ຕົວນີ້ມາຜ່ານຈຸດສຸມ S ຫາແວ່ນ ແລ້ວເຮັດໃຫ້ເກີດລັດສະໝີແສງສະທ້ອນ ສະທ້ອນຄືນ ຂະໜານກັບແກນຕົ້ນເນາະ ມາຕັດກັບລັດສະໝີແສງສະທ້ອນຈາກຈຸດ B ເນາະ, ເຮົາໝາຍໂດຍ B ຂີດ. ສີ່ ເຮົາຈະຂີດລັດສະໝີແສງຈາກວັດຖຸ A ຕົວນີ້ ຜ່ານຈຸດສຸມ S ນີ້ຫາແວ່ນ ແລ້ວເຮັດໃຫ້ເກີດລັດສະໝີແສງສະທ້ອນຄືນມາຜ່ານ ຄືນມາຕັດຢູ່ຈຸດນີ້ເນາະ. ຈຸດນີ້ກໍຄືຈຸດຂອງ ຄືເຮົາສາຍລັດສະໝີ A ຕົວນີ້ມາຜ່ານແວ່ນເນາະ ແລ້ວມັນສະທ້ອນກັບຄືນມາຕັດຢູ່ນີ້ ເຮົາໝາຍໂດຍ A ຂີດ ເຮົາໝາຍໂດຍ A ຂີດເນາະ. ເຊິ່ງຫຼັງຈາກນັ້ນເຮົາຈະສາຍສານຈາກ B ຂີດນີ້ຫາ A ຂີດນີ້ເນາະ ເປັນໄລຍະຂອງຮູບເນາະ ເປັນຮູບຈິງແບບນີ້ເນາະ ເພາະວ່າມັນຢູ່ຕໍ່ໜ້າແວ່ນ. ມັນຈະມີເນາະ ສຳລັບແວ່ນກົງຫຼຸບ ເຮົາຊິມາຕໍ່ແວ່ນກົງສ່ວນເນາະ. ສຳລັບແວ່ນກົງສ່ວນເນາະ ວັດຖຸເພິ່ນໃຫ້ມາຄືເກົ່າເນາະ AB ສິ່ງທີ່ເພິ່ນຢາກຮູ້ກໍຄືວ່າໄລຍະຂອງຮູບເນາະ ວ່າຊິຢູ່ໃສ ຊິຢູ່ໜ້າ ຫຼືຊິຢູ່ຫຼັງແວ່ນເນາະ. ເຮົາມີຂັ້ນຕອນທີໜຶ່ງກໍຄືວ່າ ເຮົາສາຍລັດສະໝີແສງຈາກວັດຖຸ B ຕົວນີ້ເຂົ້າຫາແວ່ນເນາະ ໂດຍຂະໜານກັບແກນຕົ້ນ. ແລ້ວເມື່ອເຮົາສາຍມັນປຸບເນາະ ຫາໜ້າແວ່ນປຸບແລ້ວ ມັນເຮັດໃຫ້ເກີດເປັນລັດສະໝີແສງສະທ້ອນເນາະ ສະທ້ອນຄືນເນາະ. ສອງ ສາຍລັດສະໝີແສງຈາກວັດຖຸ A ເຂົ້າຫາແວ່ນ ແລະ ຈະເຮັດໃຫ້ເກີດມີລັດສະໝີແສງສະທ້ອນ ສະທ້ອນຄືນ. ຫຼັງຈາກນັ້ນ ເຮົາຈະແກ່ຍາວລັດສະໝີແສງສະທ້ອນຈາກວັດຖຸ B ຕົວນີ້ເນາະ ຢູ່ຫຼັງແວ່ນເນາະ ແກ່ຍາວເສັ້ນຕົວນີ້ເນາະ ມັນຢູ່ຫຼັງແວ່ນ ຜ່ານຈຸດສຸມ S ເນາະ ແລ້ວແກ່ຍາວລັດສະໝີແສງຈາກວັດຖຸ A ຕົວນີ້ ຢູ່ຫຼັງແວ່ນ ຜ່ານຈຸດສຸມ S ຄືເກົ່າເນາະ. ສາມ ບາດນີ້ເນຍ ເຮົາຈະຂີດລັດສະໝີແສງຈາກວັດຖຸ A ເຂົ້າຫາແວ່ນຕົວນີ້ຜ່ານຈຸດສຸມ S ເນາະ. ອັນນີ້ເປັນສ່ວນທີ່ເຮົາແກ່ຍາວຜ່ານຈຸດສຸມ S ເນາະ. ແລ້ວເມື່ອເຮົາຂີດລັດສະໝີແສງຈາກວັດຖຸ A ເຂົ້າຫາແວ່ນ ມັນເກີດເປັນລັດສະໝີແສງສະທ້ອນຕົວນີ້ເນາະ ຂະໜານກັບແກນຕົ້ນ. ເມື່ອເຮົາແກ່ຍາວລັດສະໝີແສງຕົວນີ້ ແສງ A ຕົວນີ້ ໄປຂະໜານ ມັນຈະມາຕັດຢູ່ຈຸດນີ້ເນາະ ເຮົາຈະໝາຍໂດຍ A ຂີດເນາະ. ແລ້ວຫຼັງຈາກນັ້ນ ເຮົາຈະຂີດລັດສະໝີແສງຈາກວັດຖຸ B ຕົວນີ້ເຂົ້າຫາແວ່ນເນາະ ເຮົາແກ່ຍາວທາງຫຼັງແວ່ນ ມັນຈະໄປຜ່ານຈຸດສຸມ S ເນາະ ແກ່ຍາວຕົວນີ້ໄປຜ່ານຈຸດສຸມ S ແລ້ວລັດສະໝີແສງສະທ້ອນຕົວນີ້ມັນຈະສະທ້ອນຄືນເນາະ. ເມື່ອເຮົາແກ່ຍາວຕົວນີ້ ແກ່ຍາວໄປທາງຫຼັງແວ່ນເນາະ ມັນຈະມາຕັດກັນຢູ່ຕົວນີ້ ເຮົາຈະໝາຍໂດຍ B ຂີດເນາະ. ຫຼັງຈາກນັ້ນເຮົາຈະສາຍສານຈາກ A ຂີດຫາ B ຂີດເນາະ ເປັນໄລຍະຂອງຮູບເນາະ ເປັນຮູບລວມເນາະ ເພາະວ່າມັນຢູ່ຫຼັງແວ່ນເນາະ.